ພິທີປິດອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ພະນັກງານຫຼັກແຫຼ່ງເປົ້າໝາຍ 4 ຊຸດທີ 1 ທົ່ວເມືອງບໍລິຄັນ ໄດ້ຈັດຂຶ້ນໃນວັນທີ 20 ມິຖຸນາ ປີ 2025 ນີ້ ໂດຍການເປັນປະທານຂອງສະຫາຍພັນເອກ ຈັນນີ ສີສຸກ ຫົວໜ້າການເມືອງກອງບັນຊາການທະຫານແຂວງບໍລິຄຳໄຊ, ມີສະຫາຍ ໄມທອງ ແກ້ວວຽງຄຳ ຮັກສາການຮອງເຈົ້າເມືອງບໍລິຄັນ, ມີຄະນະພັກຫ້ອງ, ກອງບັນຊາການທະຫານເມືອງ, ແຂກຖືກເຊີນ, ຄະນະຮັບຜິດຊອບ ຕະຫຼອດຮອດນັກຝຶກອົບຮົມເຂົ້າຮ່ວມ. ສະຫາຍພັນໂທ ກັນຍາ ບໍລິເວນ ຫົວໜ້າພະແນກໂຮງຮຽນທ້ອງຖິ່ນ ຫ້ອງເສນາທິການກອງບັນຊາການທະຫານແຂວງບໍລິຄຳໄຊ ໄດ້ຜ່ານແຜນການອົບຮົມຫັດແອບວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບ ໃຫ້ເປົ້າໝາຍ 4 ຊຸດທີ 1 ທົ່ວເມືອງບໍລິຄັນ ໂດຍອີງຕາມດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການອົບຮົມວຽກງານສຶກສາປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນໃນສະພາບການໃໝ່, ອີງຕາມຄຳສັ່ງແນະນຳຂອງກົມທະຫານທ້ອງຖິ່ນ ວ່າດ້ວຍການຈັດຕັ້ງອົບຮົມຫັດແອບປະຈຳປີ 2025 ໂດຍປະຕິບັດຕາມຂໍ້ຕົກລົງຂອງປະທານຄະນະກຳມະການສຶກສາອົບຮົມຫັດແອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເຊິ່ງເລີ່ມແຕ່ວັນທີ 4 ຫາວັນທີ 20 ມິຖຸນາ ປີ 2025 ເປັນເວລາ 17 ວັນ, ສຳເລັດຕາມແຜນການ. ຈຸດປະສົງເພື່ອຍົກສູງລະດັບຄວາມຮູ້ຄວາມສາມາດໃຫ້ພະນັກງານຫຼັກແຫຼ່ງ ກຳແໜ້ນ ແລະ ເຂົ້າໃຈເລິກເຊິ່ງຕໍ່ແນວທາງໜ້າທີ່ການເມືອງ, ການທະຫານຂອງພັກ, ເຂົ້າໃຈຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະໃໝ່, ການຊີ້ນຳນຳພາ, ຈັດຕັ້ງເຄື່ອນໄຫວວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງໜ້າທີ່ວຽກງານໃນສະເພາະໜ້າ ແລະ ຍາວນານ. ໃນນີ້ນັກຝຶກອົບຮົມທັງໝົດ 56 ສະຫາຍ, ຍິງຫົກສະຫາຍ. ໂອກາດນີ້ຍັງໄດ້ມອບໃບຍ້ອງຍໍໃຫ້ຄະນະຮັບຜິດຊອບບັ້ນອົບຮົມ ແລະ ນັກສຳມະນາກອນອີກຈຳນວນໜຶ່ງ, ພ້ອມທັງມອບໃບຢັ້ງຢືນຈຳນວນ 56 ໃບ ໃຫ້ບັນດາສະຫາຍທີ່ໄດ້ຜ່ານການອົບຮົມຫັດແອບວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ເປົ້າໝາຍ 4 ຊຸດທີ 1 ຂອງເມືອງບໍລິຄັນ.